ກັບເຂົ້າມາສູ່ຂ່າວຂອງພວກເຮົາກັນຕໍ່, ມາເບິ່ງກັນທີ່ຂ່າວ ຄະນະບໍລິຫານງານຊາວໜຸ່ມເມືອງປະທຸມພອນ ກຳນົດທິດທາງແຜນພັດທະນາໃນກອງປະຊຸມສາມັນຄັ້ງທີ 3 ສະໄໝທີ 10. ກອງປະຊຸມສາມັນຄົບຄະນະບໍລິຫານງານຊາວໜຸ່ມເມືອງປະທຸມພອນຄັ້ງທີ 3 ສະໄໝທີ 10 ໄດ້ຈັດຂຶ້ນໃນວັນທີ 29 ມັງກອນ 2026 ຢູ່ທີ່ຫ້ອງປະຊຸມຂອງຫ້ອງວ່າການເມືອງ, ໂດຍມີສະຫາຍ ແກ້ວຕາ ຍະວົງສາ ຮອງເລຂາພັກເມືອງ, ປະທານອົງການກວດກາພັກລັດເມືອງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ເຂົ້າຮ່ວມຂອງສະຫາຍ ນາງ ອ້ອຍໃຈ ໄຊມົນຕີ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງຈຳປາສັກ, ມີສະຫາຍ ແຂກແກ້ວ ວົງປະສິດ ກຳມະການພັກເມືອງ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເມືອງ ພ້ອມຄະນະ, ບັນດາສະຫາຍເລຂາຊາວໜຸ່ມຮາກຖານກຸ່ມ, ກົມກອງ ຕະຫຼອດຮອດເລຂາໜ່ວຍຊາວໜຸ່ມອ້ອມຂ້າງເມືອງເຂົ້າຮ່ວມ. ກອງປະຊຸມໄດ້ເອົາໃຈໃສ່ລົງເລິກຄົ້ນຄວ້າ ແລະ ພິຈາລະນາວຽກງານສຳຄັນຫຼາຍດ້ານ, ໂດຍໄດ້ເນັ້ນໃສ່ເຜີຍແຜ່ເຊື່ອມຊຶມຜົນສຳເລັດກອງປະຊຸມໃຫຍ່ຄັ້ງທີ 9 ຜູ້ແທນຊາວໜຸ່ມທົ່ວປະເທດ, ສອງ ບົດແນະນຳກົດລະບຽບຂອງຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 9, ສາມ ສະຫຼຸບຜົນການຈັດຕັ້ງປະຕິບັດມະຕິກອງປະຊຸມສາມັນຄົບຄະນະບໍລິຫານງານຊາວໜຸ່ມເມືອງປະທຸມພອນຄັ້ງທີ 2 ສະໄໝທີ 10 ແລະ ແຜນພັດທະນາຊາວໜຸ່ມເຍົາວະຊົນໃນໄລຍະ 1 ປີ ກໍຄືໄລຍະດຳເນີນກອງປະຊຸມສາມັນຄົບຄະນະບໍລິຫານງານຊາວໜຸ່ມເມືອງຄັ້ງທີ 3 ສະໄໝທີ 10. ສີ່ ຄົ້ນຄວ້າພິຈາລະນາ ແລະ ຮັບຮອງເອົາວຽກງານສຳຄັນອື່ນໆ ທີ່ເຫັນວ່າມີຄວາມຈຳເປັນ ແລະ ຮີບດ່ວນ ເປັນຕົ້ນແມ່ນ ຄົ້ນຄວ້າກ່ຽວກັບການປັບປຸງ ແລະ ການສັບຊ້ອນແຕ່ງຕັ້ງຄະນະບໍລິຫານງານຊາວໜຸ່ມເມືອງຄົນໃໝ່ ຕາມການໂຮມຂອງບັນດາຫ້ອງການທີ່ມີໜ່ວຍຊາວໜຸ່ມຂຶ້ນກັບ, ຄົ້ນຄວ້າກະກຽມຈັດກອງປະຊຸມພົບປະແຮກສ່ຽວກັບຄະນະຊາວໜຸ່ມນະຄອນປາກເຊ, ນຳພາສ້າງຂະບວນການກິລາເປຕັງ ເນື່ອງໃນໂອກາດຕ້ອນຮັບວັນສ້າງຕັ້ງຊາວໜຸ່ມຄົບຮອບ 71 ປີ, ດຳເນີນການກວດກາປະເມີນຜົນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ 4 ຮູ້ ຂອງເຍົາວະຊົນ ແລະ ຂໍ້ແຂ່ງຂັນ 4 ບຸກຂອງຊາວໜຸ່ມ ໃຫ້ສຳເລັດພາຍໃນເດືອນຕຸລາ 2026, ຮັບຮອງມະຕິກອງປະຊຸມຄົບຄະນະບໍລິຫານງານຊາວໜຸ່ມເມືອງຄັ້ງທີ 3 ສະໄໝທີ 10. ຈາກນັ້ນກໍໄດ້ຮັບຮອງມະຕິກອງປະຊຸມສາມັນຄົບຄະນະບໍລິຫານງານຊາວໜຸ່ມຄັ້ງທີ 3 ສະໄໝທີ 10 ດ້ວຍຄວາມເຫັນດີຢ່າງເປັນເອກະພາບ. ໃນຕອນທ້າຍກອງປະຊຸມຍັງໄດ້ຮັບຟັງຄຳເຫັນຊີ້ນຳຈາກສະຫາຍ ແກ້ວຕາ ຍະວົງສາ ແລະ ສະຫາຍ ນາງ ອ້ອຍໃຈ ໄຊມົນຕີ ເພື່ອໃຫ້ການນຳພາວຽກງານຊາວໜຸ່ມເຍົາວະຊົນເມືອງປະທຸມພອນໃນໄລຍະຕໍ່ໜ້າມີປະສິດທິຜົນສູງຂຶ້ນກວ່າເກົ່າ.